ຈຸດປະສົງຂອງວິດີໂອນີ້ແມ່ນເພື່ອແນະນຳແມ່ຍິງທີ່ມີລູກນ້ອຍອາຍຸ 6 ເດືອນຫາ 2 ປີ ໃຫ້ຮູ້ວິທີການປຸງແຕ່ງອາຫານເສີມໃຫ້ລູກ ເພີ່ມຈາກການໃຫ້ນ້ຳນົມຈາກແມ່ ເພື່ອໃຫ້ລູກມີສຸຂະພາບທີ່ແຂງແຮງ, ເພາະເດັກນ້ອຍໃນໄວນີ້ກິນນົມຢ່າງດຽວບໍ່ພຽງພໍ, ເພາະເດັກນ້ອຍນັບມື້ນັບໃຫຍ່ຂຶ້ນ. ເຊິ່ງວິດີໂອນີ້ຈະອະທິບາຍວິທີການລ້ຽງລູກໃຫ້ມີສຸຂະພາບແຂງແຮງ ນັບແຕ່ມື້ເກີດຈົນຮອດ 2 ປີ ສາມາດປະຕິບັດໄດ້ເຊັ່ນ ເດັກນ້ອຍແຕ່ເກີດຮອດ 6 ເດືອນ ຕ້ອງໄດ້ກິນນົມແມ່ຢ່າງດຽວ ເພາະສະອາດ, ປອດໄພ, ມີນ້ຳ ແລະ ສານອາຫານຄົບຖ້ວນຕາມທີ່ຮ່າງກາຍຂອງລູກຕ້ອງການ, ຫຼຸດຜ່ອນການເກີດຖອກທ້ອງໄດ້ອີກ. ເດັກມີອາລົມດີເມື່ອລູກໄດ້ຮັບນ້ຳນົມພຽງພໍ ແລະ ກໍຊ່ວຍໃຫ້ແມ່ຜະລິດນ້ຳນົມໄດ້ຫຼາຍຂຶ້ນ. ເດັກບໍ່ຕ້ອງການສິ່ງອື່ນໃດ ນອກຈາກນ້ຳນົມແມ່ພຽງຢ່າງດຽວໃນຊ່ວງ 6 ເດືອນທຳອິດ. ອາຍຸເດັກນ້ອຍຮອດ 6 ເດືອນຫາ 2 ປີ ຮ່າງກາຍຕ້ອງການອາຫານຫຼາຍປະເພດເຊັ່ນ ຊີ້ນ, ໄຂ່, ໄກ່, ຜັກ ແລະ ໝາກໄມ້ ເພື່ອເປັນອາຫານເສີມໄປກັບນົມແມ່ຈົນອາຍຸຮອດ 2 ປີ. ອາຫານເສີມຄວນບົດໃຫ້ລະອຽດ, ບໍ່ໜຽວ ແລະ ບໍ່ແຫຼວເກີນໄປ. ບໍ່ຄວນໃສ່ເກືອ ຫຼື ນ້ຳຕານໃສ່ໃນອາຫານເດັກ. ພາຍຫຼັງເດັກກິນອາຫານແລ້ວໃຫ້ດື່ມນ້ຳສະອາດ. ສະບາຍດີ, ຂ້າພະເຈົ້າຊື່ນາງ ບຸນມີ ພັນມະນີ. ທຸກຄັ້ງທີ່ເຮົາຈະແຕ່ງກິນເນາະ, ເຮົາຕ້ອງໄດ້ລ້າງມືໃຫ້ສະອາດກ່ອນ. ຈະລ້າງມືດ້ວຍນ້ຳສະອາດກ່ອນ, ເອົາມາໃສ່ສະບູ. ມືເຮົາມັນອາດຈະມີສິ່ງສົກກະປົກຢູ່, ໂດຍສະເພາະເນັ້ນສະເພາະທີ່ເລັບມືເນາະ, ເພາະວ່າສິ່ງເສດເຫຼືອ ຫຼືວ່າສິ່ງສົກກະປົກຕ່າງໆ ຈະຢູ່ເຂດເລັບມືຫຼາຍທີ່ສຸດ. ຊິມາເຮັດສູດອາຫານໃຫ້ແກ່ເດັກນ້ອຍ 6 ຫາ 2 ປີ ເຊັ່ນ ກໍຄືເຂົ້າປຽກ ເຂົ້າໃສ່ປາ ເພື່ອເສີມສ້າງ ແລ້ວກະເພື່ອບຳລຸງເດັກນ້ອຍ ພ້ອມຄຽງຄູ່ກັບນ້ຳນົມແມ່. ເພາະວ່າ 6 ເດືອນຂຶ້ນໄປລູກຈະໄດ້ເສີມແລ້ວ. ເຮົາຈະມາເຮັດເມນູເຂົ້າປຽກໃສ່ປາ ແລ້ວກະໃສ່ຜັກໃບຂຽວ ໃສ່ໝາກອຶເນາະ. ສ່ວນປະກອບຂອງເຮົາຈະມີຕາມນີ້ເລີຍ. ໜຶ່ງ ກໍຄືເຂົ້າ, ເຂົ້ານີ້ຈະແມ່ນເຮົາຈະມາແຊ່ນ້ຳໄວ້ເພື່ອໃຫ້ຕົ້ມສຸກໄວ. ເຂົ້ານີ້ຈະແມ່ນທາດແປ້ງ ບຳລຸງຮ່າງກາຍ ແລ້ວກໍເປັນພະລັງງານໃຫ້ແກ່ຄົນເຮົາເນາະ, ສາມາດເຮັດໃຫ້ເຮົາມີຄວາມອົບອຸ່ນ. ແລ້ວກະສອງ ປາ, ປານີ້ແມ່ນທາດຊີ້ນ ຈະບຳລຸງຮ່າງກາຍ ໃຫ້ຮ່າງກາຍເຮົາແຂງແຮງ, ກະດູກແຂງແຮງ, ກ້າມຊີ້ນທຳງານໄດ້ປົກກະຕິ. ສາມ ໝາກອຶ ກໍຄືມັນຈະເປັນວິຕາມິນບຳລຸງຮ່າງກາຍ ໃຫ້ຮ່າງກາຍເຄື່ອນໄຫວໄດ້ປົກກະຕິ ແລ້ວກໍສາມາດເປັນກາກໃຍເຮັດໃຫ້ຂັບຖ່າຍໄດ້ດີ. ສີ່ ກໍຄືຜັກໃບຂຽວ ເປັນວິຕາມິນບຳລຸງສາຍຕາໃຫ້ເດັກ ແລ້ວກະບຳລຸງຮ່າງກາຍ ມີກາກໃຍສູງ. ແລ້ວກະຫ້າ ຈະແມ່ນຫົວຫອມ ອັນນີ້ຈະແມ່ນເພີ່ມລົດຊາດ ແລ້ວກະສ້າງພູມຄຸ້ມກັນໃຫ້ເດັກນ້ອຍ ເຊັ່ນ ພະຍາດຫວັດຕ່າງໆ ຫຍັງຊີ້ກະສາມາດສ້າງພູມຄຸ້ມກັນໄດ້. ແລ້ວອັນນີ້ກໍຄືນ້ຳມັນ ຈະເພີ່ມພະລັງງານໃຫ້ເດັກຫັ້ນຄືກັນ. ສິ່ງສຸດທ້າຍກໍຄືເກືອ, ເກືອໄອໂອດີນນີ້ຈະບຳລຸງໃຫ້ຮ່າງກາຍເດັກນ້ອຍຫັ້ນສົມບູນ, ບໍ່ເຮັດໃຫ້ຫັ້ນເດັກນ້ອຍຫັ້ນພິການ. ແລ້ວເວລາເຮົາໃຊ້ທຸກເທື່ອ ເຮົາຕ້ອງໄດ້ປິດຝາ ເພາະວ່າຈະເຮັດໃຫ້ໄອໂອດີນລະເຫີຍອອກ. ຕໍ່ໄປເຮົາຈະໄປເບິ່ງວິທີການປຸງແຕ່ງນຳກັນເລີຍ. ເຮົາຈະສັງເກດເບິ່ງເຂົ້າ, ເຂົ້າມັນເປື່ອຍດີແລ້ວ, ສຸກດີແລ້ວ. ເຮົາຈະເຕີມສ່ວນປະສົມຕໍ່ໄປເລີຍ ກໍຄືຫົວຫອມ ຈະເພີ່ມລົດຊາດໃຫ້ເຂົ້າປຽກເຮົາຫວານ ແລ້ວກໍແຊບຕື່ມ. ແລ້ວກະໝາກອຶ ຕົ້ມດົນປະມານ 10 ນາທີ. ຕໍ່ໄປເຮົາຈະໃສ່ປາກ່ອນເນາະ. ຄົນນີ້ເຮົາຈະໄດ້ຄົນເລື້ອຍໆ ເພາະວ່າເຂົ້າຈະໄດ້ ທີໜຶ່ງເຂົ້າຊິຕິດໝໍ້. ຕໍ່ໄປກໍຄືຜັກໃບຂຽວ. ປະມານ 5 ນາທີ. ຈະມາເຕີມນ້ຳມັນ ສອງບ່ວງແກງ ເພື່ອຈະໄດ້ໃຫ້ເດັກນ້ອຍມີພູມຄຸ້ມກັນ ແລ້ວກໍມີຄວາມອົບອຸ່ນ. ຫຼັງຈາກນັ້ນເຮົາຈະໄດ້ມາເຕີມເກືອໄອໂອດີນ ເຄິ່ງບ່ວງແກງ ລົດຊາດ ແລ້ວກະເຮັດໃຫ້ຮ່າງກາຍຂອງເດັກນັ້ນສົມບູນ ບໍ່ເຮັດໃຫ້ເດັກພິການ. ຄົນສ່ວນປະສົມໃຫ້ເຂົ້າກັນ. ຫຼັງເຮົາສ່ວນປະສົມປົນກັນແລ້ວ ສຸກແລ້ວ ແລ້ວເຮົາມາຊີມເບິ່ງ. ແຊບ. ເມນູນີ້ກໍຄືເຂົ້າປຽກຕົ້ມໃສ່ປາ ໃສ່ຜັກ ໃສ່ໝາກອຶເນາະ ແລ້ວມັນຈະມີສັບພະຄຸນຊ່ວຍໃຫ້ຮ່າງກາຍຂອງເດັກຫັ້ນແຂງແຮງ ເພີ່ມທາດຕ່າງໆໃຫ້ແກ່ເດັກ ເສີມໃຫ້ເພີ່ມຕື່ມສຳລັບນົມແມ່. ຖ້າເດັກອ່ອນເຮົາຕ້ອງໄດ້ໄປເຕັກກ່ອນ ຫຼືວ່າບົດກ່ອນ ຕ້ອງຄ່ອຍປ້ອນ. ຖ້າໄດ້ 7-8 ເດືອນຂຶ້ນໄປ ລູກສາມາດກິນເຂົ້າເປັນເມັດໄດ້ ກະປ້ອນເລີຍ.